ເອົາ ສະບາຍດີທຸກຄົນເນາະ, ມື້ນີ້ຫຼ້າເອັກຊິມາເລົ່າປະສົບການເນາະ ກັບການເດີນທາງເຂົ້າໄປໃນເຂດຊົນນະບົດຂອງເມືອງບົວລະພາເນາະ. ຫຼ້າເອັກບໍ່ໄດ້ຄິດວ່າຊິເຈີບັນຫາແບບນີ້ເນາະ ແລະ ເປັນຄັ້ງແລກໃນຊີວິດເນາະທຸກຄົນເນາະ. ດຽວເຮົາມາຟັງນຳກັນເລີຍເນາະທຸກຄົນ. ບ່າວຫຼ້າເອັກໄດ້ເດີນທາງກັບອ້າຍບ່າວຫວຽດນາມສອງຄົນເນາະທຸກຄົນ ໄປທີ່ເຂດຊົນນະບົດຂອງເມືອງບົວລະພາ 6 ຄືນ 5 ວັນເນາະພີ່ນ້ອງ, ກະເກືອບທິດໜຶ່ງເນາະທຸກຄົນເນາະ. ເດີນທາງໄປໃນເຂດຊົນນະບົດຫ່າງໄກຈາກຕົວເມືອງ. ຫຼ້າເອັກໄດ້ເກັບພາບບັນຍາກາດທຳມະຊາດຂອງເຂດຊົນນະບົດຂອງເມືອງບົວລະພາ ພູເຂົາສູງເນາະ. ຫຼັງຈາກນັ້ນແລ້ວເນາະ ຫຼ້າເອັກກະກັບຈາກເມືອງບົວລະພາ, ຕອນນີ້ກະມາຮອດທີ່ເມືອງວິລະບູລີເນາະທຸກຄົນເນາະ. ກະລົດສະຕາດບໍ່ຕິດພີ່ນ້ອງເອີຍ, ລົດມໍໄຊເນາະ ບໍ່ຮູ້ວ່າເປັນຫຍັງເນາະ. ຫຼ້າເອັກກະສັງເກດເບິ່ງຫຼາຍໝ່ອງເນາະ, ເບິ່ງຄູ່ທຽນ ແລ້ວກະເບິ່ງຫົວກະບິວມັນເນາະ, ແຕ່ກະສະຕາດບໍ່ໄດ້ຄືເກົ່າເນາະທຸກຄົນ. ໃນລະຫວ່າງທາງຕອນນີ້ເນາະ ກໍຄືໝ່ອງສ້ອມລົດຈັກເນາະທຸກຄົນເນາະ, ຫ່າງໄກເນາະ ເພາະວ່າໝູ່ບ້ານແຖວນີ້ເຂົາເຈົ້າຢູ່ຫ່າງເນາະ. ຫຼ້າເອັກກະກຳລັງແນມລົດເນາະ ທີ່ແລ່ນໄປມາ ແລ້ວກະຂໍຄວາມຊ່ວຍເຫຼືອເນາະ. ແລະຕອນນີ້ເນາະ ກະຫຼ້າເອັກກະໄດ້ເອີ້ນອ້າຍຜູ້ນີ້ເນາະ, ລາວກຳລັງມາແຕ່ວຽກເນາະ ໃຫ້ລາວຢັນລົດຊ່ວຍເນາະ. ຕອນນີ້ລາວກະຕັດສິນໃຈເນາະ ຢັນຊ່ວຍໃຫ້ເນາະ, ເພາະວ່າລາວກະກຳລັງຊິກັບບ້ານພໍດີເນາະ, ລາວກະຢັນຊ່ວຍເນາະທຸກຄົນເນາະ. ຕອນນີ້ກຳລັງພາກັນເຂົ້າຮ້ານເນາະ ຫຼືວ່າຢັນລົດໄປຮ້ານນັ້ນແຫຼະທຸກຄົນ. ຕອນນີ້ອ້າຍເພິ່ນກະຢັນລົດຊ່ວຍມາຮອດຮ້ານເນາະ ແລ້ວກະຫຼ້າເອັກເອົາເງິນໃຫ້ອ້າຍເພິ່ນ, ແຕ່ວ່າອ້າຍເພິ່ນບໍ່ເອົາເນາະ. ຖາມວ່າບ້ານອ້າຍເພິ່ນຢູ່ໃສ, ອ້າຍເພິ່ນບອກວ່າອ້າຍນະຢູ່ບ້ານນີ້ເນາະ, ບ້ານວັງຄວາຍ ເມືອງເຊໂປນ ແຂວງສະຫວັນນະເຂດເນາະທຸກຄົນເນາະ. ຕອນນີ້ກະມາຮອດຮ້ານແລ້ວເນາະ, ຫຼ້າເອັກກະຊື້ນ້ຳໃຫ້ເພິ່ນກິນ, ເອົາເງິນໃຫ້ເພິ່ນ, ເພິ່ນກະບໍ່ເອົາເນາະ. ຫຼັງຈາກນັ້ນແລ້ວ ຫຼ້າເອັກກໍເຊັກເບິ່ງລົດມໍໄຊທັນທີເລີຍເນາະ, ເຊັກເບິ່ງຫົວທຽນກະຍັງດີເນາະທຸກຄົນ, ແລ້ວກະເຊັກເບິ່ງກະບິວກະຍັງດີເນາະ. ພໍຫຼ້າເອັກດຶງທໍ່ນ້ຳມັນອອກມາທຸກຄົນ, ໂອ້ໂຫຍ ພໍນ້ຳມັນໄຫຼອອກມາເນາະ, ມັນບໍ່ແມ່ນນ້ຳມັນເດີພີ່ນ້ອງ, ມັນເປັນນ້ຳລ້າໆເນາະ, ນ້ຳເປົ່ານີ້ແຫຼະ, ນ້ຳດື່ມນີ້ແຫຼະພີ່ນ້ອງ, ຫຼືວ່ານ້ຳຫ້ວຍເນາະ ປະມານນີ້ເນາະ. ບ່າວຫຼ້າເອັກເດີນທາງເນາະທຸກຄົນເນາະ, ບ່າວຫຼ້າເອັກຊື້ນ້ຳມັນຕຸກ 5 ລິດເນາະ ຫ້ອຍໄວ້ໃນລົດເນາະທຸກຄົນ, ແລ້ວກະເດີນເລາະຖ່າຍຄລິບ ເບິ່ງຊົມບັນຍາກາດ ຊົມວິວເນາະ. ແລະຫຼ້າເອັກກະບໍ່ຮູ້ເລີຍເນາະທຸກຄົນ ວ່າເຂົາເຈົ້ານະລັກເອົານ້ຳມັນຈາກລົດຂອງບ່າວຫຼ້າເອັກ ແລ້ວກະເພິ່ນນະມາເທໃສ່ນ້ຳຫ້ວຍເນາະ, ໃສ່ຖັງໝ່ອງໃສ່ນ້ຳມັນເນາະ ຂອງລົດຈັກຂອງບ່າວຫຼ້າເອັກເນາະທຸກຄົນເນາະ. ພໍເປີດທໍ່ນ້ຳມັນອອກມາ ມີແຕ່ນ້ຳລ້າໆເນາະ, ອັນນ້ຳມັນແທ້ໃນລົດນະ ເຂົາເຈົ້າລັກໄປແລ້ວ. ໂອ້ ຫຼ້າເອັກບໍ່ຄິດເລີຍວ່າຊິເກີດເລື່ອງແບບນີ້ເນາະທຸກຄົນເນາະ. ໂອ້ຍ ຈູງລົດມາເມື່ອຍໆ ຕັ້ງ 2 ຫຼັກເນາະທຸກຄົນ. ຖ້າຜູ້ໃດເດີນທາງຢູ່ໃນເຂດຊົນນະບົດ ຕ້ອງລະມັດລະວັງແດ່ເດີພີ່ນ້ອງ. ພີ່ນ້ອງ ຕອນນີ້ເນາະ ກຳລັງຊິກັບບ້ານເນາະ, ແຕ່ວ່າລົດກະເສຍກາງທາງພີ່ນ້ອງເອີຍ. ຫາຮ້ານສ້ອມລົດກະບໍ່ພໍເນາະ. ຕອນນີ້ບ່າວຫວຽດກະກຳລັງຈູງລົດເນາະ, ອາກາດກະຮ້ອນພີ່ນ້ອງ. ໂອ້ຍ ຕາຍ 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 ບັດນີ້ຈູງລົດມາປະມານ 2 ຫຼັກແລ້ວ ຍັງບໍ່ໄດ້ພໍຮ້ານຈັກຮ້ານເລີຍ. ຕາຍ ຊິຮອດເຊໂປນບໍ່ພີ່ນ້ອງບັດນີ້. ພຸ້ນ ສະຕາດບໍ່ໄດ້. ໂອ້ ຕາຍ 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 ຊີວິດເນາະ ການເດີນທາງເນາະ. ກະແຈກະບໍ່ໄດ້ເອົາມາເນາະ, ບໍ່ໄດ້ອັນເສີມໄວ້ນະ ໃນລົດ ໃນເບາະລົດເນາະ. ກະແຈພວກອັນຫັນບູລີ ຫັນກະບິວຫຍັງຕ່າງໆເນາະພີ່ນ້ອງ. ໂອ້ຍ ຕາຍ ຕາຍ ພີ່ນ້ອງ ຊີວິດ ລົດກະເສຍ ອີ່ຫຍັງກະບໍ່ໄດ້ເນາະ. ໂອ້ຍ ຈັ່ງແມ່ນບໍ່ມານອີ່ຫຼີ ຫາຢູ່ຫາກິນ ຫາຊື້ຂອງຊື້ຂາຍແບບນີ້ ປານໃດຊິລວຍເນາະຊີວິດ. ບໍ່ມີຄົນຊ່ອຍຈັກຄົນເລີຍເນາະ. ຂີ່ລົດຜ່ານມາຫຼາຍຄັນແລ້ວ ລົດຈັກກະຜ່ານມາເນາະ ບໍ່ມີໃຜຊ່ອຍເລີຍ. ຕອນນີ້ເວລາ 2 ໂມງທ່ຽງເນາະ. ໂອ້ຍ ດູຄັບ ຄົນລາວ ພີ່ນ້ອງ. ບໍ່ມີໃຜຊ່ອຍຈັກຄົນ ເສັ້ນທາງກໍມີແຕ່ຂີ້ຝຸ່ນອີກເນາະ. ໂອ້ຍ ອາກາດກໍຮ້ອນໆ ພີ່ນ້ອງ. ຍ່າງມາແຕ່ບ້ານພຸ້ນເນາະ ທາງຫຼັງພຸ້ນແຫຼະ. ໂອ້ ແນວໃດກັນລະ? ໂອ້ຍ ຍັງບໍ່ເຫັນຮອດຕະຫຼາດ ບໍ່ເຫັນຮອດອັນໝ່ອງແປງລົດເລີຍ. ລົດກະຕາຍ ຫົນທາງກະຂີ້ຝຸ່ນ. ຈັກຊິເອີ້ນຫາໃຜໃຫ້ມາຊ່ອຍເນາະບາດນີ້. ໂດຍ ຊອຍບາບຫຼືອັນໃດຢູ່ ແຕ່ວ່າເນາະ ຈວຍເລີຍ ປອກດົງຫຼຽມ. ໂອ້ ລຳບາກແທ້ ອ້າຍຫວຽດວ່າ ແປະໃຫ້ກັນເນາະ ແກ້ວນະ. ແມ່ງເອີຍ ບໍ່ມີໃຜຊ່ອຍຈັກຄົນເລີຍເນາະ. ຂີ້ໜຽວແທ້ວ່າ ພວກຂີ່ລົດຈັກກໍໄດ້ ຢັນໃຫ້ໄປຫານຈັກໜ້ອຍກໍບໍ່ໄດ້ເນາະ. ລົດເສຍລະ. ຕອນນີ້ຄືຕ້ອງການລົດຈັກ ຢາກຢັນໃຫ້ເນາະ ໄປຮ້ານແປງລົດ ຊິປ່ຽນບູລີໃໝ່ນະ ຄິດວ່າ. ແຕ່ໄດ້ແຄ່ຄິດເນາະ ບໍ່ໄດ້ມີຄົນມາຈັກຄົນເລີຍ. ເອີຍ ຜູ້ ຫົນທາງໂຫດ. ຕອນນີ້ລົດຈັກແລ່ນເຂົ້າມາແລ້ວເນາະ ຄັນໜຶ່ງເນາະ. ເຮົາຊິເອີ້ນໃຫ້ເພິ່ນຊ່ອຍ ເພິ່ນຊິຊ່ອຍຢູ່ບໍ່ ທຸກຄົນເນາະ? ເພິ່ນຊິຊ່ອຍຢູ່ບໍ່? ຊິລອງກັກໃຫ້ເພິ່ນຍູ້ໃຫ້ເບິ່ງ. ໄວ້ໄຫນລະ? ຊ່ອຍແດ່ເອີຍ ລົດເສຍ. ຢັນໃຫ້ແດ່ ໄປຮ້ານນີ້. ຂ້ອຍບໍ່ເປັນຢັນໃດ. ອໍ ເປັນຫຍັງ? ລົດມັນສະຕາດບໍ່ໄດ້. ເອີ ເປັນຫົວທຽນບໍ່? ຂ້ອຍບໍ່ເປັນຢັນ. ເອົາ ທຸກຄົນ ຫຼາຍເອັກກະໄດ້ຂໍຄວາມຊ່ວຍເຫຼືອຈາກອ້າຍຜູ້ນີ້ເນາະ. ລາວກະເພິ່ງມາແຕ່ເຮັດວຽກພີ່ນ້ອງເນາະ ໃຫ້ເພິ່ນຊ່ອຍຢັນໃຫ້ເນາະ ແຕ່ວ່າລາວຢັນບໍ່ເປັນເນາະ. ແຕ່ອ້າຍຫວຽດຊິຢັນເອງເນາະ ໃຫ້ລາວນະຂັບລົດຂອງບ່າວຫຼາຍເອັກກັບອ້າຍບ່າວຫວຽດນາມເນາະທຸກຄົນ ໃຫ້ເພິ່ນນະຢັນໄປສົ່ງຢູ່ຮ້ານແປງລົດເນາະທຸກຄົນເນາະ. ຫຼາຍເອັກກະໄດ້ຂໍຄວາມຊ່ວຍເຫຼືອຈາກອ້າຍເພິ່ນພີ່ນ້ອງເນາະ ອ້າຍເພິ່ນກະຕັດສິນໃຈຢາກຊ່ອຍເນາະ. ບັດນີ້ກະພາກັນຍູ້ລົດກັນໄປຮອດອັນຮ້ານສ້ອມລົດເນາະທຸກຄົນເນາະ. ເອົາໄວ້ ເອົາໄວ້ຊື້ນ້ຳໂລດ. ເອີ ນີ້ໄດ້ກັນ ຢາກຊື້ນ້ຳມານີ້ ຊື້ໄດ້ນີ້ ໄດ້ນີ້. ໄປ ຂອບໃຈ ຂອບໃຈ. ໂອເຄ. ອ້າຍຢູ່ໃສ? ນີ້ເດ້. ອໍ ຢູ່ນີ້. ເອີ ຢູ່ນີ້ເລີຍ. ບ້ານຫຍັງນີ້ກໍ? ວັງຄວາຍ. ວັງຄວາຍເນາະ. ແມ່ນ. ໂດຍ ຂອບໃຈຫຼາຍໆເດີ. ໂອເຄ ຂອບໃຈ. ໃຫ້ຫົວໜ້າເອົາຂຶ້ນເງິນເດືອນໃຫ້ຫຼາຍໆເດີ. ເທົ່ານັ້ນແຫຼະ ຈະໄດ້. ຂອບໃຈ ຂອບໃຈເນາະ ລາວສົ່ງໃຫ້ມາຮອດບ້ານຂອງລາວ. ລົດນະພີ່ນ້ອງ. ແຫຼະ.